ຈັບເບິ່ງຂອງໂຕນັ້ນ ຄືກັນກັບຂອງເຈົ້າເດ້ໂຕນັ້ນນະ. ມັນສຽກອອກຫັ້ນນະ ໂຕມັນສຽກອອກ ຄືຫອຍຜູ້ຍິງ. ໃຜແດ່ຢາກກິນ ຂໍຄອມເມັນມາ. ຊິຫາກິນເນາະ ມັນຍ່ຽວບໍ່ ນ້ຳແຕກ. ໂອ້ໂຫ ສຽມກໍສ່ຳພໍສຽມ. ໂອ້ my god ສວຍງາມອີ່ຫຼີນີ້ ປ້າ. ອ້າວ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານ. ເນື່ອງຈາກວ່າບໍ່ໄດ້ຖ່າຍຄລິບມານານ ແລ້ວມາຖາມເພິ່ນວ່າຍັງຊິຖ່າຍ FC ວ່າຍັງຊິຖ່າຍຄລິບຢູ່ບໍ່? ຄືດົນບໍ່ໄດ້ລົງຄລິບ FC ວ່າ ຄຽດນະ. ຊ່ອງນີ້ຍັງຊິລົງຄລິບ ຫຼືວ່າຊິຢຸດ? ຊິຢຸດ. ເອີ ຈັ່ງໃດ? ລົງຄືເກົ່າຫັ້ນແຫຼະເນາະ ແຕ່ບໍ່ມີເວລາໄປ. ມື້ນີ້ກະມີເວລາວ່າງກະຊິໄປ ຊິພາໄປຫາໜໍ່ໄມ້ເນາະ. ຫາໜໍ່ໄມ້ ນີ້ລົດຈັກຈອດໄວ້ຢູ່ບ່ອນນີ້. ເບິ່ງນີ້ໜໍ່ໄມ້ກໍໄດ້ພໍ. ອັນນີ້ຈະເປັນໜໍ່ໄມ້ ໜໍ່ໄມ້ໄລ່ບໍ່? ໜໍ່ໄມ້ບົງ. ໜໍ່ໄມ້ບົງ ສາມາດກິນໄດ້ຄືກັນ. ກໍຍັງຖ່າຍຄືເກົ່ານັ້ນແຫຼະເນາະ ແຕ່ວ່າບໍ່ໄດ້ລົງຄລິບເປັນອາທິດ ແລ້ວກໍເລີຍ FC ຖາມຫາວ່າ ໄປໃສຄືແບບບໍ່ໄດ້ຖ່າຍລົງຄລິບແລ້ວບໍ່ ເປັນຈັ່ງໃດເນາະຊ່ອງນີ້. ຊ່ວງນີ້ກໍທີ່ເຫັນນັ້ນແຫຼະ ເຮັດເຮືອນເຮັດຊານແດ່ ເພາະວ່າບໍ່ມີເຮືອນຢູ່ ຫາເງິນອີກ ອີກລາຍໄດ້ອີກ ບາງທີກໍຫາຕັດໄມ້ ເຜົາຖ່ານອີ່ຫຍັງປະມານນັ້ນເນາະ. ນີ້ ຕອນນີ້ກໍເລີຍມີເວລາວ່າງໄປຫາໜໍ່ໄມ້ຄືເກົ່າ ພໍ່ແມ່ພີ່ນ້ອງ ຊິຖ່າຍໃຫ້ FC ເບິ່ງ. ມາລົດຈັກຄຸງເລີຍນີ້ເດ້ ລົດຈັກຈອດໄວ້ວົງ ຄໍແຫບ. ໄປ ໄປລຸ້ນວ່າຊິໄດ້ຫຼືບໍ່. ໄປ ມື້ນີ້ກໍມີເວລາແດ່. ຕອນນີ້ກຳລັງເຮັດດ້າມສຽມ ວ່າຊິສັບໜໍ່ໄມ້. ໄປ ຊິລອດຫຼືຊິລ່ວງ? ໂອ້ ໜໍ່ໄມ້ໂຕໃຫຍ່ເລີຍ ເດ້ ກຳລັງສັບ. ສຽມກະດຸດຕະຫຼອດ. ສຽມກະສ່ຳພໍສຽມ. ເອົ້າ ຢາກຫຼຸດນະ ໄດ້ລະໂຕໃຫຍ່. ໂອ້ຍ ອໍ ເຫັນອີກແລ້ວເພິ່ນວ່າ. ອັນນີ້ໜໍ່ຂາວເລີຍໂຕນີ້. ໂອ້ຍ ຍາກຂະໜາດ ຢູ່ນຳກັນ. ໂອ້ my god ສວຍງາມອີ່ຫຼີນີ້ ປ້າ. ສີຂາວເດືອນຫົກແຮງງາມ. ໂອ້ ໂຕໃຫຍ່ສຸດໆ. ໜໍ່ໄມ້ອີກແລ້ວ. ມາມື້ນີ້ແບບບໍ່ໄດ້ໂຊເນາະ ເພາະວ່າຍຸງມັນຫຼາຍ. ໄປເອົາອັນນີ້ນະ. ໂຢ ກຳລັງແດດອ່ອນ. ໂອ້ ຍຸງຫຼາຍຂະໜາດ ເປັນ ໃຫຍ່ເລີຍປານໃດ. ໜໍ່ໄມ້ໃຫຍ່ຄືຊະ ນີ້ ເບິ່ງມັນພົ່ນອອກ ຂີ້ດິນແຕກໂລດ. ໂອ້ ນີ້ ມີແຕ່ໂຕໃຫຍ່ໆເນາະ. ເບິ່ງເດີ ໂຄດເມື່ອຍແລ້ວຕອນນີ້ ຕື່ນເຕັ້ນແຮງເນາະ ເຫັນໜໍ່ໄມ້ໃຫຍ່. ປົກກະຕິມາເທື່ອໃດກໍໃຫຍ່ຢູ່ ແຕ່ບໍ່ໄດ້ງາມເນາະ ແຕ່ວ່າຍາມໜ້າແລ້ງ ມັນ ອັນນີ້ ມັນຊິຮອດເດືອນ 6 ແລ້ວມັນກໍງາມເນາະ ມີແຕ່ໂຕຂາວໆ. ໂອ້ ອັນນັ້ນນຳແດ່ເດີ. ເອົາຫຍັງໆ ຫັ້ນເດ້ ຫັ້ນເດ້. ມື້ນີ້ແຫຼະຊິໄດ້ຫຼາຍ ເຕັມກະສອບແນ່ນອນ. ຕອບໆ ສຽງມັນ. ເອົາໄວ້ ນາຍເຂົາເຈົ້າຊິມາເອົາ ມັນຊິຕອບໆໆຢູ່. ໂຕລະ 30,000 ກີບ. ຄິດເປັນເງິນບາດກໍປະມານ 30 40 ບາດນີ້ແຫຼະ. ນີ້ເຂົາເຈົ້າເອົາ. ເອົາໄປເອົາຕົວນັ້ນຢູ່ລຸ່ມ. ໂອ້ ໄດ້ແລ້ວຕົວນີ້. ປະໄວ້ຫັ້ນແຫຼະ. ເອົາໄດ້ຖ່າຍຄືນນະລະອອນ. ໂອ້ ຕົວນີ້ງາມເລີຍ. ເຮີ້ຍ ໂອ້ ສຽມຊິຫັກ. ໂອ້ ຄືໃຫຍ່ແທ້. ສັບຂຶ້ນມາ. ໂອ້ ອີ່ຫຍັງຄົບຫັ້ນ? ມີ ບໍ່ມີ. ໂອ້ ອັນນີ້ກໍຈະເປັນນ້ຳເຊທີ່ເຮົາຫາໜໍ່ໄມ້. ອີ່ຫຍັງເວີຍ? ຫອຍ ຫອຍຫຍັງ? ໃສ? ຫອຍຮີບໍ່? ເຢ້ ປໍ ຄືຫຼາຍແທ້ເວີຍ ເປັນແງມເປັນແງມຢູ່. ຫອຍຈູບບໍ່? ຫອຍຮີຫຍັງວະ? ນີ້ ເບິ່ງຫັ້ນບັກຫຼາຍໆຫັ້ນ ເບິ່ງຫັ້ນ ໂດບ ເຫັນບໍ່? ມັນເປັນລະໂດບ ລະໂດບ. ນີ້ດິ ພໍ່ແມ່ພີ່ນ້ອງ ໂອ້ ຫຼາຍແຮງ ນີ້ ໂອ້ຍ ໂອ້ຍ ນີ້ນາຍ ໂອ້ຍ ນີ້ ໄມ້ໂຕະປານາຍດ້ວຍ. ຫອຍອັນນັ້ນເດ້ນີ້ເດ້ ຫອຍຜູ້ຍິງເດ້ນີ້ເດ້ ແມ່ນບໍ່? ແມ່ນ. ຫອຍຜູ້ຍິງ ຫອຍຜູ້ຍິງ ບໍ່ແມ່ນຫອຍຜູ້ຊາຍ. ນາຍ ລະໂຕະຢູ່ໃນເຮືອນ. ໂອ້ ໂຕ ມັນຢູ່ຫຼາຍອີ່ຫຼີຢູ່ນີ້ນະ. ຂ້ອຍຄິດວ່າຫອຍຈູບ ເພິ່ນວ່ານີ້ ນີ້ຫອຍ ຢູ່ໃສ? ນີ້ນະ. າເປັນແງ່ມເປັນແງ່ມ. ທີ່ຫາລະດູມັນມື້ຕ່ອຍນີ້. ໃສ່ຖົງຫ້ອຍໜໍ່ໄມ້ ໃສ່ໃນກະສອບ. ເບິ່ງນີ້ ຊິໃຫ້ FC ເບິ່ງ ນີ້ເດ້ ຈັ່ງຊີ້ເລີຍ. ວ່າ ນີ້ເດີ ນີ້ເດ້ ເຫັນບໍ່? ຈຶບ ຈະອອກມາ ນີ້ ຈຶບ ວ້າວ ດຽວຂໍອະນຸຍາດເກັບກ່ອນ. ຫຼາຍເດ້ ເຫັນເດ້ ເພິ່ນເກັບ ເພິ່ນເກັບ ຫ້ອຍຜູ້ຍິງ ຜູ້ໃດແດ່ມັກກິນນີ້. ໂອ້ໂຕ ແອວ ມັນ ຖອດ ຈະເຫັນ ໂອ້ໂຕ ປ້າ ນີ້ຄືຫຼາຍແທ້ ເບິ່ງໃສ່ເບິ່ງ. ອັນນີ້ເພິ່ນຖອດສົ້ງ ວ່າຢ້ານສົ້ງປຽກເດ້ ພໍ່ແມ່ພີ່ນ້ອງ ບໍ່ແມ່ນຖອດອີ່ຫຍັງດອກ. ເບິ່ງນີ້ຊິຈັບ ຢ້ານ ສົ້ງປຽກ. ບໍ່ໄດ້ໃສ່ເດີ ອັນນີ້ມັນຢູ່ຂອງມັນເອງ. ທຳມະຊາດ ເຂົາເຈົ້າຮູ້ດອກ. ເບິ່ງນີ້ ຄວາມຫຼາຍ. ອໍ ຈັບອອກບາດດຽວ ເລີ່ມຕ້ອງມາສຽກອອກນີ້. ຫ້ອຍຜູ້ຍິງ ໃຜແດ່ຢາກກິນ ຂໍຄອມເມັນມາ. ຊິຫາກິນເນາະ ຄືມັນຫຼາຍແຮງອະ ເຈົ້າ. ທີແລກຄິດວ່າມັນໜ້ອຍ ໄດ້ເຫັນຫຼາຍ ແລ້ວກໍເລີຍຖອດສົ້ງ ຊິເອົານີ້. ເບິ່ງນີ້. ອໍ ໂຕ ຄືຫຼາຍແທ້ ຢູ່ກຸງລຶນະລານນີ້ ມີແນວກິນແນວຢາກຫຼາຍເນາະ. ອໍ ກໍມັນກອງຢູ່ ຄືຫຼາຍແທ້ ກໍນີ້ ມັນໜຽວ ປ້າ ນ້ຳແຕກ. ບໍ່ຈັກອີ່ຫຍັງ ຈັກອີ່ສັງແລ້ວບັດນີ້. ນີ້ ເບິ່ງມັນສຽກອອກ. ຄືຫຼາຍແຮງອີ່ຫຼີ. ຜູ້ໃດແດ່ມັກກິນ ມັກກິນຫອຍ ງັບຄືງັບ. ຂ້ອຍນີ້ມັກໄດ້ກິນຫອຍໂຕນີ້ນະ ສຸດຍອດ ຈ້ຳແຈ່ວ. ບໍ່ ອໍ ໄດ້ຫຼາຍເຕີບຫອຍ ດຽວເອົາມາເບິ່ງກັນ. ໂອ້ໂຫ ເປັນກອງເລີຍ ຫອຍນີ້ຢ່າງດຽວ ບໍ່ໄດ້ຫອຍຫຍັງປົນກັນ. ນີ້ ຖືວ່າຫຼາຍເຕີບ. ໂອ້ ພໍໄດ້ຕົ້ມກິນຈ້ຳແຈ່ວ. ຜູ້ໃດແດ່ເຄີຍກິນຫອຍອັນນີ້ນະ? ຂ້ອຍກໍບໍ່ຮູ້ວ່າເຂົາເຈົ້າເອີ້ນຫອຍຫຍັງນີ້ນະ ຫຼືວ່າເອົາງ່າຍໆກໍຫອຍຜູ້ຍິງນັ້ນແຫຼະເນາະ ຄ້າຍໆກັນນັ້ນແຫຼະ. ນີ້ ໂອເຄ ຫຼືວ່າພາສາຂ້ອຍເອີ້ນຫອຍອາບ. ຢູ່ແບບແຖວນີ້ຫັ້ນເດ້ ເພິ່ນງົມຢູ່ ເສນີ້ຫຼາຍດີ. ອໍ ຫຼັງຈາກເກັບຫອຍແລ້ວກະ ປ້າ ສະພາບໜ້າຫຍຸ້ງເລີຍ. ເພາະອັນນັ້ນເຂົ້າປ່າມັນກະ ສະພາບມັນກະບໍ່ຄືຜີເນາະ. ຜູ້ເສຍດາຍເອີ. ກໍຫຼັງຈາກເກັບຫອຍ ຖືວ່າໄດ້ຫຼາຍເຕີບຫອຍ. ນີ້ກໍຈະເປັນຫາໜໍ່ໄມ້ຄືຕໍ່ອີກ. ໂອ້ ໜໍ່ໃຫຍ່ເລີຍໂຕນີ້ ເຫັນບໍ່? ເມື່ອຍແລ້ວເຈົ້າເອີຍ. ສະພາບສີແດງເບິດ. ຫິວເຂົ້າແລ້ວ. ຈັກໂມງແລ້ວ? ທ່ຽງແລ້ວມັ້ງ 12 ໂມງແລ້ວ. ເບິ່ງໜໍ່ໄມ້. ອໍ ຖືວ່າ ເພາະວ່າຄັນວ່າຫາພໍກິນກະໄດ້ແລ້ວ ຄັນຫາສ່ຳກິນ ແຕ່ວ່າອັນນີ້ກະຂາຍອີກເນາະ ເພາະວ່າ ເອົາມາຕ້ອນຜູ້ຢູ່ບ້ານແດ່ ຜູ້ໃດກໍຢາກ ຜູ້ໃດກໍຢາກ ບັດຮອດເຮືອນເນາະ. ແມ່ນ. ເອົາໃຫ້ເຂົາເຈົ້າແດ່. ແຕ່ໜໍ່ໃຫຍ່ໆ. ເອົາ ໄປ ໄດ້ເນາະ ຖືວ່າໄດ້ຫຼາຍເຕີບ. ນີ້ ກໍດຽວໄດ້ຫຼາຍນີ້ ນີ້ ມີແຕ່ໂຕງາມໆເນາະ. ຫຼາຍຢູ່ ຄັນວ່າຫາກິນຫັ້ນ ສອງໜໍ່ນີ້ກໍພໍກິນຢູ່ ແຕ່ວ່າຊິໃຫ້ຄົນແຖວບ້ານແດ່ເນາະ ແລ້ວກະຊິຂາຍ ບໍ່ມີເງິນໃຊ້. ໄປ.